ກາບທັກທາຍສະບາຍດີ ແລະ ສະຫວັດດີຈ້າ ພີ່ໆ FC ທຸກຄົນ ທັງຝັ່ງໄທ ຫຼື ຝັ່ງລາວ ຫຼືວ່າຕ່າງປະເທດເນາະ. ມື້ນີ້ມາພົບກັບຊ່ອງນ້ອງເອິນສາລາຄືເກົ່າເດີຈ້າ ມາຄົນດຽວຄືເກົ່າ. ມື້ນີ້ຊິມາຕຳເຂົ້າປຸ້ນ ຄິດຢາກກິນຕຳເຂົ້າປຸ້ນ ໄດ້ເຂົ້າປຸ້ນມາ ອີ່ແມ່ເອົາມາແຕ່ເຮືອນແຈກວານນີ້ ເພິ່ນໄປເຮືອນແຈກ ກໍເລີຍໄດ້ເຂົ້າປຸ້ນມາ. ເຂົ້າປຸ້ນບໍ່ມີນ້ຳ ກໍເລີຍຊິມາຕຳກິນເນາະ. ນີ້ ເຂົ້າປຸ້ນແພັກໜຶ່ງເນາະ ເຂົາເຮັດເປັນແພັກແຣັບມາເນາະ. ແຕ່ຊິເອົາໄປລ້າງກ່ອນເນາະ ກ່ອນຊິເອົາໄປຕຳ. ລ້າງຊະກ່ອນ ເພາະວ່າມັນແຂງເດ້ ເຂົ້າປຸ້ນ. ລ້າງຊະກ່ອນ ເພາະວ່າເຂົ້າປຸ້ນກະເສັ້ນມັນກະແຂງໆ ແລ້ວ. ລ້າງຈັກສອງນ້ຳ. ບັດນີ້ລ້າງເຂົ້າປຸ້ນແລ້ວ ແລ້ວສະເອິນຊິໄປຕຳເຄື່ອງປຸງໄວ້ນະ. ບັດນີ້ເຂົ້າປຸ້ນທີ່ລ້າງແລ້ວ ເພິ່ນຊິມີຜັກ ແລ້ວກໍຜັກກະຫຼ່ຳເນາະ ເພິ່ນເຮັດຈັດໄວ້ ເຮັດເຂົ້າປຸ້ນຕຽມກິນກັບນ້ຳເນາະ. ແຕ່ວ່າອີ່ແມ່ໄດ້ມານະ ບໍ່ມີນ້ຳ ສະເອິນກໍເລີຍຊິເອົາມາຕຳກິນ. ຕອນນີ້ກະຕຽມໃສ່ພິກ ແລ້ວກະກະທຽມ ຕຳໝາກພິກກັບກະທຽມກ່ອນ ໃຫ້ເພິ່ນແຫຼກ ແລ້ວຈັ່ງຊິໃສ່ປາແດກ ແປ້ງນົວເນາະ. ເດີພີ່ນ້ອງ ກິນຕຳກະທຽມໃສ່ເອງເດີ ຕຳກິນທ່ຽງ. ບໍ່ຢາກປາ ກະເຫັນພຸດແມ່ເອົາມາ ແລ້ວກະເອົາມາຕຳ ຄິດຢາກແດ່ ຢູ່ຄົນດຽວ. ແມ່ລາວໄປຫາງົວ. ທານ້ຳຕຳ ທານ້ຳຕຳ. ໝາກພິກກັບໝາກພິກຫາວ ບໍ່ມີໝາກພິກສົດແດງ. ຕຳແລ້ວກະຊິໃສ່ນ້ຳປາເນາະ. ໃສ່ນ້ຳປາແລ້ວກໍແປ້ງນົວ ໃສ່ແປ້ງນົວບັດ ໃສ່ຫຼາຍແຊບຫຼາຍ ບໍ່ໃສ່ກໍບໍ່ແຊບ. ແລ້ວກໍໃສ່ ອັນນີ້ກໍເປັນປາແດກ ດຽວຂວດກ່ອນ ຢ້ານບໍ່ແຊບ. ຕໍ່ມາກໍນ້ຳຕານ ນີ້ກໍປາດບັກນາວເນາະ ປາດບັກນາວລົງເລີຍທຸກຄົນ. ມັກລົດແບບໃດກໍເຮັດເອົາເນາະ ເພາະວ່າກິນເອງຫັ້ນນະ ກິນຜູ້ດຽວບໍ່ມີຜູ້ໃດຕິ. ຕົວເອງເຮັດບໍ່ແຊບກໍກິນຄືເກົ່າ. ຖ້າໄປເວົ້າໃຫ້ຜູ້ອື່ນວ່າເຮັດບໍ່ແຊບ ກໍຢ້ານບໍ່ໄດ້ກິນນຳເຂົາ. ເຮັດກິນເອງດີກວ່າ. ລົງໄປໄດ້ເລີຍ. ໃສ່ລົງໄປ ເຮົາຜັດແບບໃຫ້ມັນຢູ່ນຳກັນແບບນີ້ ໃສ່ລົງ. ຫອມອັນຜັກໂຫລະພາ ແຕ່ວ່າຜັກເສີມບໍ່ແມ່ນ ເປັນຜັກໂຫລະພາ. ຕຳເລີຍທຸກຄົນ ຍົວະຍົວະ. ຍັງເສັ້ນຢາກຄາວຢູ່ເນາະ ເຂົ້າປຸ້ນກະ ໃສ່ປາແດກບໍ່ຫຼາຍ ຢ້ານເຄັມ. ດຽວຊີມກັນເດີບາດນີ້. ຖົ່ວຢູ່ເນາະ. ໂອເຄ. ເຈົ້າກໍໃສ່ກະຊາມຄືນ ຊາມຕົວເກົ່າ ຫຼືວ່າໃສ່ຖ້ວຍດອກ. ທີແລກວ່າຊິໃສ່ອັນກະຊາມທຸກຄົນ ປ່ຽນໃຈໃສ່ຖ້ວຍຄືເກົ່າ. ເຕັມຖ້ວຍເລີຍ ຊິກິນເບິດບໍ່ເນາະຜູ້ດຽວ. ນີ້ ເສັດແລ້ວຮຽບຮ້ອຍທຸກຄົນ. ເປັນຕາແຊບຢູ່ບໍ່? ສຳລັບວ່າຕົວເອງກໍວ່າແຊບແຫຼະ. ເຕັມຢາກ. ມາເດີພີ່ນ້ອງ ກິນຕຳເຂົ້າປຸ້ນນຳສາວເອິນເດີ. ມາ ມາກິນຜູ້ດຽວແຊບໆ. ສຸດຍອດ. ບໍ່ຍ້ອງຕົວເອງ ຈັກຊິຍ້ອງໃຜເນາະ ເພາະວ່າຕຳກິນເອງ. ອ້າຍກໍບໍ່ຢູ່ ເພິ່ນໄປງານຂາວດຳຢູ່ບ້ານນາດູ. ແລ້ວແຕ່ບໍ່ມີໝາກເລັ່ນໃສ່ ຖ້າໃສ່ໝາກເລັ່ນນີ້ກໍຄັກ. ເຫັນບໍ່ ເຫັນມັນຢູ່ນີ້ ມາແລ້ວບໍ່? ເກືອບເລີກໂຮງຮຽນລະ. ເຫັນບໍ່ ຕຳເຂົ້າປຸ້ນ? ຕັກຍາກເດ້ ໃຊ້ມື. ຂໍອະນຸຍາດໃຊ້ມືເດີທຸກຄົນ. ລືມໄປຮັບຫຼານ ບໍ່ແມ່ນວ່າລືມເນາະທຸກຄົນ ບໍ່ມີລົດ ອ້າຍເພິ່ນໄປອັນບ້ານປານາໂດ ບໍ່ມີລົດໄປເອົາເພິ່ນ ເພິ່ນມານຳລົດເຂົາເຈົ້າ.